ສະບາຍດີທີ່ວຽງຈັນເນາະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ບ່າວຄຳຈະພາພໍ່ແມ່ພີ່ນ້ອງອອກມາເບິ່ງເຂດບ້ານຮ່ອງລົວເນາະ. ປັດຈຸບັນນີ້ເພິ່ນກໍປ່ຽນຊື່ແລ້ວແຫຼະ ປ່ຽນຊື່ເປັນບ້ານຮ່ອງສຸພາບວ່າຊັ້ນເດ. ເບິ່ງນຳກັນວ່າປັດຈຸບັນນີ້ຂອບເຂດບ້ານນີ້ເປັນຈັ່ງໃດນະພີ່ນ້ອງ. ໄປຕິດຕາມຮັບຊົມນຳກັນ. ຫຼັງຈາກຄລິບຜ່ານມາ ພາພີ່ນ້ອງເລາະເບິ່ງເຂດບ້ານໜອງນຽງເນາະ ບ້ານໂພນພະເນົາ ບ້ານຊຳເຄ້ຊີ້ເນາະ. ຮອບນີ້ກໍພາມາເບິ່ງຂອບເຂດບ້ານຮ່ອງລົວ ຫຼືວ່າບ້ານຮ່ອງສຸພາບໃນປັດຈຸບັນ. ເວົ້າຄົງໆຄາໆຈັກໜ່ອຍພີ່ນ້ອງເອີຍ ຂໍໂທດຂໍອະໄພກັນແລ້ວກັນເນາະ ຖ້າຜິດພາດປະການໃດ. ນີ້ແມ່ນຂອບເຂດບ້ານອາມອນພີ່ນ້ອງເນາະ. ສ່ວນຄລິບທີ່ແລ້ວນີ້ເປັນອີກສ່ວນໜຶ່ງ ມານີ້ກໍເປັນອີກສ່ວນໜຶ່ງເນາະ. ເນື່ອງຈາກບ້ານອາມອນນີ້ເປັນງ່າເປັນງ່າໄປພີ່ນ້ອງ ບໍ່ໄດ້ຈຸ້ມກັນຢູ່ວ່າຊັ້ນຊະເນາະ. ເປັນຄ່ອນຂ້າງເປັນບ້ານຍາວແດ່ຫັ້ນນະ. ອັນນີ້ບ້ານໂນນສະຫວັນ ບ້ານໂນນສະຫວັນ ເມືອງໄຊເສດຖາ ນະຄອນຫຼວງວຽງຈັນນະພີ່ນ້ອງ. ສະພາບບັນຍາກາດກໍຕາມທີ່ເຫັນເນາະ ຕຶກອາຄານບ້ານເຮືອນກໍເຕັມໆໄປເບິດແລ້ວເຂດນີ້. ແຕ່ກີ້ມີແຕ່ປ່າແຕ່ດົງພີ່ນ້ອງເອີຍເນາະ. ໂຮງຮຽນນານາຊາດພຸ້ນຕົວນີ້ ທຸງການາດາ ທຸງອັງກິດ ທຸງຈີນ ຄົບເນາະ. ວິທະຍາໄລເຊນຮິວ ຂອງນານາຊາດນະພີ່ນ້ອງ ພາສາອິນເຕີວ່າຊັ້ນຊະ ຮຽນອິນເຕີເນາະ. ເຂດບ້ານໂນນສະຫວັນ. ໂອ້ ໝາກມ່ວງກະສໍກໍເຕັມຕົ້ນເລີຍ ໝາກມ່ວງປ່າ ໝາກມ່ວງຍັດເຂົ້າເນາະ. ກ້ຳຊ້າຍແມ່ນຫຍັງເນາະ? ຫໍທຳມະສາສະໜາບາຮາຍ. ກ້ຳຂວານີ້ວັດບ້ານໂນນສະຫວັນ. ປິ່ນກ້ອງໄປມາກໍຊິປິ່ນຫົວໄດ້ຈັກໜ້ອຍໜຶ່ງພີ່ນ້ອງ. ນີ້ແມ່ນຊ່ວງທ້າຍເດືອນ 5 ປີ 2025 ເນາະ ທີ່ວຽງຈັນບ້ານເຮົາ ກໍຖືວ່າເປັນຊ່ວງໜຶ່ງທີ່ກ້າວເຂົ້າສູ່ລະດູຝົນແລ້ວພີ່ນ້ອງເອີຍເນາະ. ຝົນກໍຕົກເປັນໄລຍະໆ ເສັ້ນທາງບາງຈຸດກໍໄປຍາກມາຍາກເນາະ ບໍ່ວ່າຈະເປັນເສັ້ນທາງວັງວຽງ ກາສີ ພູຄູນ ພູເກົ້າຫຼັກເນາະ ຫຼືວ່າທາງພູໄຮ ທາງເມືອງຄຳເກີດ ຫຼັກ 20 ບາງຈຸດກໍມີດິນເຈື່ອນ ບາງຈຸດກໍມີເສັ້ນທາງເປ່ເພຕາມທີ່ໄດ້ເຫັນຂ່າວທົ່ວໄປຫັ້ນແຫຼະເນາະ. ແຕ່ວ່າຄຳບໍ່ຄ່ອຍໄດ້ຖ່າຍດອກ ສ່ວນຫຼາຍກໍຢູ່ເຂດວຽງຈັນເຮົານີ້ແຫຼະ ເລາະໄປເລາະມາອັບເດດສະພາບໃຫ້ໄດ້ຮັບຊົມໄດ້ເບິ່ງນຳກັນເນາະ. ນີ້ຂອບເຂດບ້ານໂນນສະຫວັນ. ໂອ້ ຮ້ານຊີ້ນຈຸ່ມກໍມີອີກ ຊີ້ນຈຸ່ມ ຊີ້ນດາດ. ໂຮງຮຽນສີຫາວົງວິທະຍາ ບ້ານຮ່ອງສຸພາບໃນປັດຈຸບັນນະພີ່ນ້ອງ. ໂອ້ ບ້ານຫຼັງໃຫຍ່ຫຼັງງາມແທ້ ມີເດີ່ນບ້ານຈົບເຈືອເດ້ເນາະ ສວຍງາມ. ກຳແພງນີ້ແມ່ນຄົບເລີຍ ບໍ່ມີຫຍັງແນມເຫັນເລີຍກຳແພງນີ້. ຮ້ານຂົນສົ່ງພັດສະດຸ. ເດີ່ນເຕະບານໂນນສະຫວັນພີ່ນ້ອງ. ຕັ້ງຢູ່ໂຮງຮຽນເນາະ ໂຮງຮຽນປະຖົມໂນນສະຫວັນບໍ່ຕອນນີ້. ທ້ອງຟ້າກໍມືດຄຶ້ມແດ່ຈັກໜ່ອຍ ວຽງຈັນບ້ານເຮົາ. ໂຮງຮຽນມັດທະຍົມສຶກສາຕອນຕົ້ນໜອງນຽງ ໂຮງຮຽນ ມ.ຕົ້ນນະພີ່ນ້ອງ. ມ.ຕົ້ນກະ ມ.1 ຫາ ມ.4 ເນາະ. ມ. 5 ຫາ ມ.7 ຫັ້ນແມ່ນມັດທະຍົມຕອນປາຍ. ເຮືອນພັກນ້ຳໜຶ່ງ ພົງສະຫວັນ ອັນດາຮຸຍ ບໍລິສັດຂຸດຄົ້ນບໍ່ແຮ່ ແລະ ຂົວທາງ. ປ້ຳນ້ຳມັນໜອງນຽງ. ໂອ້ ເຮືອນລາວບັກໃຫຍ່ພີ່ນ້ອງ. ໜອງນຽງບ້ານເຮົາ. ຮ້ານຂາຍເປັດຂາຍໄກ່ກໍມີຢູ່ນີ້. ຈະກິນເປັດໄກ່ແລ້ວມາຊີ້ເອົາໂລດເນາະ. ເພິ່ນຄົວ ເພິ່ນປາດໃຫ້ໂລດນີ້ນະ. ມັກໂຕນ້ອຍໂຕໃຫຍ່ສ່ຳໃດ ຂໍແຕ່ບອກເນາະ. ຂໍແຕ່ມີເງິນຈ່າຍພີ່ນ້ອງ. ເຂດໜອງນຽງໃນປັດຈຸບັນເນາະ ໃນຊ່ວງທ້າຍເດືອນພຶດສະພາ ປີ 2025. ເສັ້ນທາງນີ້ກໍເສັ້ນທາງເບຕົງ ໄປມາສະດວກເດີເນາະ ເຂດນີ້ສະດວກສະບາຍພໍສົມຄວນ. ນີ້ວັດໜອງນຽງພີ່ນ້ອງ. ເພິ່ນຂຽນໃສ່ວ່າ ວັດໜອງນຽງ ແກ້ວມຸກດາ. ພື້ນເດີ່ນກໍເປັນເບຕົງ ສະດວກສະບາຍເລີຍເນາະ. ສວຍງາມ. ຫໍແຈກ ອາຄານຊັ້ນດຽວເນາະ. ທາງຫຼັງຫັ້ນເປັນກຸຕິເຮືອນນອນພະອາຈານພີ່ນ້ອງເອີຍ. ຕົ້ນໂພ ບ່ອນຕັດສະຮູ້ຂອງພະພຸດທະເຈົ້າ. ໄປເບິ່ງບ້ານຫ້ອງສຸພາບບາດນີ້ນະ. ລືມເຂົ້າຫ້ອມເມື່ອກີ້ນີ້ພີ່ນ້ອງ. ເຈີດມາໜອງນຽງພີ້ກ່ອນ. ຫ້ອງສຸພາບທາງໜ້າເລີຍພີ່ນ້ອງ. ບ້ານຫ້ອງສຸພາບ. ຫ້ອງແຖວກໍຫຼາຍເຂດນີ້ເນາະ. ຫ້ອງແຖວ ລາຄາປະມານ 7-8 ແສນ ລ້ານໜຶ່ງ 2 ລ້ານເດີພີ່ນ້ອງ. ແລ້ວແຕ່ຕາມ ຕາມພື້ນທີ່ເນາະ ແລະ ຕາມຄວາມສວຍງາມຂອງຫ້ອງ. ຕຶກອາຄານບາງໂຕກໍບໍ່ມີຄົນເຊົ່າເນາະ ຖ້າລາຄາສູງເກີນໄປຊີ້ນະ. ຄັນວາງລາຄາບໍ່ໄດ້ກໍຖືວ່າຫ້ອງນີ້ເປົ່າວ່າງ. ສະນັ້ນເນາະ ທຸລະກິດເນາະ ແມ່ນຢູ່ວ່າຢາກໄດ້ກຳໄລຫຼາຍເນາະ ແຕ່ກໍຕ້ອງເບິ່ງເຖິງສະພາບແຕ່ລະຈຸດມັນເປັນຈັ່ງໃດຊີ້ເນາະ ເອື້ອອຳນວຍບໍ່. ບໍລິສັດແບັງປະເສີດ ກໍ່ສ້າງເຄຫະສະຖານ ແລະ ຂົວທາງ. ສູນຄວາມງາມ MF ບ້ານຮ່ອງສຸພາບ ຮ່ອງລົວ. ເອົາ ລ້ຽວຊ້າຍໄປແທ້ໄດ້ປານນີ້ເນາະ ຮ່ອງສຸພາບນະ. ເມື່ອກີ້ນີ້ຂີ່ເພີນໂພດເນາະ ກາຍທາງເຂົ້າຮ່ອມບ້ານ. ໄປເບິ່ງນຳກັນເນາະ ບ້ານຮ່ອງສຸພາບໃນປັດຈຸບັນເປັນຈັ່ງໃດ. ເຂົ້າມານີ້ທາງຮ່ອມວັດພີ່ນ້ອງ ວັດສັນຕິສຸກທຳມະສາສະດາລາມ ບ້ານຮ່ອງສຸພາບ ນະຄອນຫຼວງວຽງຈັນ. ນີ້ກໍແມ່ນຫ້ອງການບ້ານ. ອາມີເສີມສວຍ. ໂອ້ ເພິ່ນຂາຍໜໍ່ລັນເນາະ ໂລໜຶ່ງ 23,000 ໜໍ່ລັນໜໍ່ຂົມ. ເຂົ້າມາກໍເປັນເສັ້ນທາງເບຕົງພີ່ນ້ອງ. ແຕ່ກີ້ເປັນທາງແດງ ບໍ່ຮູ້ວ່າເສັ້ນທາງເບຕົງນີ້ເຮັດຮອດໃສແລ້ວເນາະ. ຕິດຕາມໄປນຳກັນ. ຖືວ່າໂອເຄເດ້ ຄັນທາງເບຕົງເປັນຊີ້ເນາະ ໄປມາສະດວກດີ. ບ້ານເຮືອນຫຼັງເກົ່າ ລຸ້ນເກົ່າກໍຍັງມີໃຫ້ເຫັນຢູ່ເນາະ ເຮືອນໄມ້ ເຮືອນຫຍັງ ເປັນເຮືອນໂມເດີນ ປະສົມປະສານຊີ້ນາເດ້. ນີ້ແຫຼະ ຂອບເຂດບ້ານຮ່ອງສຸພາບນະ. ຂາຍຕິບເຂົ້າພ້ອມເນາະ ຂາຍໝາກມ່ວງພ້ອມ ຕິບເຂົ້າພ້ອມ ຄົບ. ເສັ້ນທາງເບຕົງສະດວກສະບາຍພີ່ນ້ອງ. ເອົ້າ ແມ່ນຫຍັງບັດນີ້ ຈອດຊື້ເຄື່ອງບໍ່ເນາະ ຫຼືວ່າຈັ່ງໃດ? ໂອ້ ຮ້ານຂາຍເຕົ້າຫູ້ກໍມີອີກ ຖືວ່າເປັນຂາຍຫຼໍ່ລ້ຽງຢູ່ເຂດນີ້ນະພີ່ນ້ອງ. ຂາຍນຳບ້ານນຳເຮືອນ ນ້ຳດື່ມນ້ຳຫຍັງ ນ້ຳຫວານກໍພໍໄດ້ນັ້ນເນາະ ພໍໄດ້ຂາຍຢູ່ໃນຊຸມຊົນເຂດນີ້. ວັດບ້ານຮ່ອງສຸພາບ ເຂົ້າໄປຊອມເບິ່ງດູເນາະ. ບ່າວຄຳກໍບໍ່ເຄີຍເຂົ້າໄປຈັກເທື່ອ. ຫໍກອງ ບ່ອນພະພຸດທະຮູບປະດິດສະຖານກໍຄົບຢູ່ນີ້. ພຸດທະສິມມາກໍຢູ່ນີ້ເນາະ ສິມພະທາດ ກຳລັງສວດມົນໄຫວ້ພະພີ່ນ້ອງ. ສິມຫໍແຈກກໍຄົບຢູ່ນີ້. ກວ້າງຂວາງເນາະ ສະອາດດີ. ຕົ້ນໝາກຜູໝາກຜາງກໍມີພີ່ນ້ອງເອີຍ. ເບິ່ງ ລ້ຽວຊ້າຍໄປໃຫ້ເບິ່ງໃຫ້ມັນຄົບເນາະ ເພາະວ່າເຂດນີ້ບ່າວຄຳມາແຕ່ຕອນເປັນທາງແດງພຸ້ນ. ປັດຈຸບັນນີ້ເປັນທາງເບຕົງແລ້ວ ບໍ່ຮູ້ວ່າທາງເບຕົງຈະຮອດໃສ. ເບິ່ງໄປນຳກັນ. ມີຮອດຮ້ານເຝີແມ່ວັນເຈົ້າເກົ່າບັດນີ້. ໂອ້ ເຂດນີ້ ທາງຊ້າຍແມ່ນຮ້ານຂາຍເຄື່ອງນະພີ່ນ້ອງ ຕະຫຼາດນ້ອຍຮ່ອງສຸພາບເນາະ ຂາຍເຄື່ອງນຳບ້ານນຳເຮືອນໄປຊັ້ນແຫຼະ. ນີ້ ຮ່ອງສຸພາບນະ ຫຼາຍຄົນອາດຈະຮູ້ໃນນາມຮ່ອງລົວ ຮ່ອງລົວເນາະ ແຕ່ປັດຈຸບັນນີ້ປ່ຽນຊື່ເປັນຮ່ອງສຸພາບພີ່ນ້ອງເດີເນາະ. ບອກກັນໄວ້ ເພື່ອຄົນບໍ່ຮູ້ເນາະ. ອັນນີ້ວັດບໍ່ ຫຼືວ່າອີ່ຫຍັງ? ປ່າຊ້າບໍ່ເນາະ? ປ່າຊ້າບ້ານຮ່ອງສຸພາບ ນີ້ ໂຮງຮຽນອະນຸບານປະຖົມສົມບູນ. ຮ້ານຂາຍນ້ຳປັ່ນ ເຮືອນໃຫ້ເຊົ່າກໍມີຕົວນີ້ນະ. ໂອ້ ຢູ່ໃນພີ້. ບໍ່ຄິດບໍ່ຝັນຈັກໜ້ອຍພີ່ນ້ອງວ່າເຂດນີ້ເພິ່ນຈະເທທາງເບຕົງເນາະ. ປັດຈຸບັນນີ້ເປັນທາງເບຕົງລຽບຮ້ອຍແລ້ວລະ ແຕ່ບາງຮ່ອມກໍຍັງເປັນທາງແດງ ຄືບ່າວຄຳເວົ້າຫັ້ນແຫຼະ ເປັນສາເຫດຫຼັກທີ່ເຮັດໃຫ້ທາງມີຂີ້ດິນຂີ້ດອນເນາະ ທາງເປື້ອນໄດ້ຈັກໜ້ອຍໜຶ່ງ. ກ້ຳຊ້າຍກໍເປັນບຶງໜອງໜ່ຽງນະພີ່ນ້ອງ. ໂອ້ ດິນຕອນໃຫຍ່ ດິນຕອນນີ້. ເມື່ອກີ້ນີ້ງູໄດ້ອຽນບໍ່ເນາະ ໃຫ້ເບິ່ງກ່ອນເດີ. ອຽນນີ້ກໍພໍໄດ້ຕົ້ມກິນໄດ້ເນາະ. ແຕ່ວ່າງູນີ້ກໍເປີດອາລາດໄດ້ນີ້ ບ່າວຄຳກໍເລີຍ ຄືຊິແມ່ນງູພີ່ນ້ອງ ພຸ້ນເນາະ ຍາວໃສ່ລາຍຢູ່ພຸ້ນ. ເປັນບຶງເນາະ ຖົມໜອງເກົ່າວ່າຊັ້ນຊະ ນ້ຳມາຫົ່ງຢູ່ນີ້. ບ້ານເຮືອນສ້າງໃໝ່ກໍຫຼາຍພໍສົມຄວນຢູ່ ສ້າງສິນຄ້າກໍບັກໃຫຍ່ເນາະຢູ່ນີ້. ມາຮອດນີ້ເປັນທາງຢາງນ້ອຍ ບໍ່ຮູ້ວ່າຈະເຊື່ອມຕໍ່ໃສໆເນາະ. ເບິ່ງນຳກັນ. ເບິ່ງຊົງນີ້ຄືຊິບໍ່ເຊື່ອມຕໍ່ແລ້ວພີ່ນ້ອງ ຄືຊິນັ້ນ ຄືຊິສຸດທາງຢູ່ນີ້ແລ້ວເນາະ. ຮົ້ວຟຸຍໃນຕຳນານ ເອົາຟຸຍມາຕັດເຮັດເປັນຮົ້ວນີ້ນະ. ໂອ້ ໃຊ້ຄວາມພະຍາຍາມສູງເດ້ນີ້. ກວ່າຊິຕັດຟຸຍໄດ້ໜ້ອຍໜຶ່ງບໍ່ແມ່ນງ່າຍເນາະ ເຮັດເປັນຮົ້ວຈັ່ງຊີ້. ຖືວ່າຟຸຍລາວຫຼາຍບໍ່ ຫຼືຈັ່ງໃດ? ເຫັນບຶງເດີພີ່ນ້ອງເດີ ບຶງໜອງໜ່ຽງ ຮ່ອງສຸພາບ. ເນາະບາດນີ້ ລອຍນ້ຳກໍເປັນ. ໂດດລົງນ້ຳນະພີ່ນ້ອງ. ພຸ້ນ ອາດຈະຄວາຍຄົນລະຝູງບໍ? ເປັນຫຍັງລາວຄືໄລ່ໂຕນັ້ນໄປເນາະ? ໂຕນີ້ຄືບໍ່ໄລ່ ລົງນ້ຳເບິດພວກນີ້. ສະບາຍເນາະ ບໍ່ໄດ້ເກືອກບົວກະມາແຊ່ນ້ຳ. ບັນຍາກາດໂອເຄເດ້ພີ່ນ້ອງຢູ່ນີ້ເນາະ ແຕ່ວ່າກິ່ນນ້ຳຢາກແຮງໜ້ອຍໜຶ່ງ ແຕ່ວ່າເລື່ອງຂອງທຳມະຊາດນີ້ກະພໍປະມານໜຶ່ງ. ສຸດຢູ່ນີ້ເດີພີ່ນ້ອງເດີ ເສັ້ນທາງນະ ໜ້າຈະມີທາງເຊື່ອມຕໍ່ໄປບ້ານໂຊກໃຫຍ່ໂຊກນ້ອຍຢູ່ເນາະ. ນີ້ແຫຼະ ບ້ານຮ່ອງສຸພາບບ້ານເຮົານະ. ມີທາງເວັ້ນໄປເວັ້ນມາຢູ່ ແຕ່ວ່າຫຼັກໆກໍເປັນປະມານນີ້. ເອົ້າ ຝົນຊິຕົກແລ້ວພີ່ນ້ອງເອີຍເນາະ. ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີກໍແລ້ວກັນເນາະ. ພົບກັນໃໝ່ໃນຄລິບໜ້າ. ບ່າວຄຳຊິພາໄປໃສ ຕິດຕາມໄປນຳກັນພີ່ນ້ອງ. ບາຍບາຍເນາະ.